ໜ້າມົນ ອ້າຍນີ້ຈົນແຕ່ນ້ອງວ່າ ຄຳແມ່ນ້ອງເວົ້າ ສາຍຍັງຈຳໄວ້ໃນໃຈ ຜູ້ຕົວວ່າຈົນ ບໍ່ຕ້ອງໄປໃຫ້ບອກໄກ ຄຳນີ້ແມ່ນ້ອງບອກອ້າຍ ມັນເຈັບຫົວໃຈຄົນຈົນ ຊາດນີ້ບໍ່ມີບຸນວາສະໜາ ບໍ່ເສີດການນາ ອ້າຍລາໄປຫາໜ້າມົນ ຊາດໜ້າຊາດນີ້ ອ້າຍນີ້ຍັງພົບອີກຕົນ ຊາດນີ້ອ້າຍເກີດມາຈົນ ຕຳຕ້ອງທົນ ຂໍລານ້ອງໄປ. ພໍແລ້ວ. ໂອ້ ສຸດຍອດ ສຸດຍອດ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກະມາໂຮງງານອັນເກົ່າ ທີ່ວ່າພໍ່ນ້ອງລຽງເພິ່ນມາເຜົາໃຫ້ນີ້ແຫຼະພີ່ນ້ອງເອີຍເນາະ ມາເຜົາໃຫ້ເຂົາເຈົ້າພີ່ນ້ອງ. ເຮົາກະເນາະ ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ ບ່ອນນຸ່ງບ່ອນນອນນ້ອງລຽງພີ່ນ້ອງເອີຍເນາະ. ເມື່ອວານນີ້ເວົ້າໄວ້ວ່າຊິເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ ບ່ອນພັກບ່ອນເຊົາເພິ່ນນີ້ແຫຼະພີ່ນ້ອງເອີຍເນາະ ບ່ອນເພິ່ນມານອນປະຈຳເນາະ ວ່າເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍເນາະ. ໂດຍ ສະບາຍດີເນາະ ສະບາຍດີອ້າຍ. ໂດຍ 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 ເອົາ ມາຢ້ຽມມາຢາມທາງບ່າວດີເພິ່ນພີ່ນ້ອງເອີຍເນາະ. ມາເບິ່ງບ່ອນຢູ່ບ່ອນເຊົາເພິ່ນກ່ອນພີ່ນ້ອງ ເຮົາກໍບໍ່ເຄີຍມາຖ່າຍຈັກເທື່ອ ບ່ອນຢູ່ບ່ອນເຊົາເພິ່ນ. ຫຼ້າ ອັນ ຫຍິບໄມ້ໜ່ອຍລູກ. ລົດຊາວລາ ລົດຊາວລາມາຝາກໄວ້ຢູ່ນີ້ບໍ່ນີ້? ໂດຍ. ໄວ້ຢູ່ເຮືອນແຫຼະ ມັນບໍ່ປອດໄພເນາະ ມາຝາກໄວ້ຢູ່ນີ້. ໂອ້ໂຫ ລົດຄິກງາມໆເລີຍພີ່ນ້ອງ ລົດລາວເນາະ ຄັກອີ່ຫຼີເນາະ. ໃສບ່ອນນ້ອງລຽງນອນ? ບ່ອນນີ້ບໍ່? ແມ່ນ. ໂອ້ ນຸ້ມຢູ່ບໍ່ລະ? ມັນເປັນອັນຫຍັງນີ້ ເປັນ ມັນເປັນເສັ້ນນຸ່ນ ເສັ້ນນຸ່ນ. ໂອ້ ມັນເພເບິດແລ້ວເນາະ ຂອງຫວຽດຕະກີ້ ຂອງຫວຽດຕະກີ້ພີ່ນ້ອງເອີຍເນາະ ກໍຄືແບບແກະຂາດເບິດແລ້ວເນາະ. ໝ່ອງໃຜນອນຊັ້ນນະ? ພໍ່. ເຮົານອນ ໝ່ອງເຈົ້າ. ໂດຍ. ອັນນີ້ໝ່ອງອັນບ່າວດີນອນພີ່ນ້ອງເອີຍເນາະ. ໂອ້ ມີກະພົມແຕ່ໂຮງງານນະ ບໍ່ມີພົມ. ຟາກນີ້ໃຜນອນຊະ? ນ້າບ່າວ ນ້າບ່າວເຈົ້າ. ໂອ້ ມີກະພົມມາຈາກໂຮງງານເລີຍ ເຮືອນນີ້ກໍມາຈາກໂຮງງານ ເຂົານອນ ເຂົາກໍ່ເຮືອນນີ້ ເຂົາກໍປະນີ້ ເຮົາກໍນອນ. ໄຟມີບໍ່ວ່າໄຟຟ້າ? ບໍ່ມີໄຟຕັດ ສາກອັນນັ້ນ ເຊັນເຕີແລນ. ແຜ່ນໂຊລາເຊວບໍ່? ໂຊລາເຊວ. ກາງຄືນບໍ່ຮ້ອນບໍ່ວ້າວບໍ່ລຽງ? ຮ້ອນ ຮ້ອນແຫຼະ ແຕ່ກໍອົດເອົາ ມັນຮ້ອນແຮງ. ເພາະວ່າຢູ່ເຮືອນຫຼັງນັ້ນກໍນອນກັນຈັກຄົນເກາະ? ຢູ່ເຮືອນອັນແມ່ຕູ້ເຈົ້ານະ ມີນ້ອງໃຈດີ ແລ້ວກໍນ້ອງກອງມີ ພໍ່ຕູ້ ແລ້ວກໍແມ່ຕູ້ ແລ້ວກໍເບິດເນາະ. ເປັນຈັ່ງໃດເຈົ້າຄືມານອນນຳພໍ່ ມານອນຢູ່ພີ້? ແບບວ່າເຮົານອນຜູ້ດຽວ ເຮົາບໍ່ກ້າເບິ່ງເຮືອນກັນ ກໍມີເດັກນ້ອຍມານອນກໍອຸ່ນນະ. ຢ້ານ. ອໍ ນອນຜູ້ດຽວເນາະ. ລະວ່າຮູ້ຈັກຢູ່ ລະວ່າເຂົາເປັນມາກະເດັກນ້ອຍເຮັດບໍ່ໄດ້ ແຕ່ຍັງບໍ່ໄດ້ຍິນສຽງອຶອະນີ້ນະ. ບໍ່ ນອນຄົນດຽວກໍອັນຕະລາຍຢູ່ໃດ໋ ເວລາເຮົາຝັນຮ້າຍ ຫຼືວ່າອີ່ຫຍັງ ເຮົາອັນແບບວ່າມັນຕ້ອງມີຄົນປຸກຄົນຫຍັງຫັ້ນນະເນາະ ນອນເປັນໝູ່ກັນ. ອັນນ້ອງຊາຍເຈົ້າກໍນອນປະຈຳຢູ່ບໍ່ຊະ? ໄປຫຼິ້ນ ລາວໄປຫຼິ້ນບາງເທື່ອ ລາວໄປຫຼິ້ນ ລາວໄປຫຼິ້ນຜູ້ສາວ ແມ່ນ ບາງທີລາວກໍໄປຈີບສາວ ກັບມາເດິກ. ນອນຢູ່ນີ້ແຫຼະພີ່ນ້ອງ ແບບວ່າເປັນ ແຕ່ກີ້ນັ້ນໜ້າຊິເປັນແບບບ່ອນເຂົາເຈົ້າເຮັດວຽກເນາະ ບ່ອນນີ້ເນາະ. ໂດຍ. ແບບວ່າບ່ອນອັນອອບຟິດເຂົາເຈົ້າຫັ້ນນະພີ່ນ້ອງເນາະ ແບບວ່າເຂົາເຈົ້າມີຮອດອັນນີ້ເນາະ ອັນຫຍັງອັນນີ້ນະ ເຂົາເຈົ້າຮ້ອງຫຍັງ? ນີ້ແຫຼະນີ້ ອັນພິມເອກະສານບໍ່ນີ້? ເອກະສານຈີນປະນີ້ຢ້ານເສຍ. ເຝົ້າ ເພິ່ນໃຫ້ເຝົ້າເນາະ ເດືອນລະລ້ານບໍ່? ແມ່ນ. ລ້ານຖ້ວນນີ້ບໍ່ ຫຼືແນວໃດ? ລ້ານຖ້ວນ ສອງຄົນຜູ້ລະລ້ານ. ເຈົ້າເດ້ ບໍ່ໄດ້ບໍ່ເຈົ້າ? ໄດ້ຄືກັນ 200,000. ໄດ້ຄັບ ຄື 200,000 ໄປຮຽນບາງເທື່ອ. ຄືແບບເຝົ້າແຕ່ເຫິງເລີຍໄດ໋ເນາະ. ໂດຍ ປີໜຶ່ງແລ້ວບໍ່ເຝົ້າ. ຕັ້ງແຕ່ຊ່ວງໂຄວິດບໍ່ ທີ່ວ່າມັນຍຸບໄປ ແມ່ນບໍ່? ບໍ່ແມ່ນ ໂຄວິດເຂົ້າ ກ່ອນອີກບໍ່? ໂອ້ ເຂົ້າປະມານ 2 ປີນີ້. ບໍ່ ໂຮງງານ ບໍ່ນະ ວ່າໂຮງງານມັນແບບວ່າເຂົາເຈົ້າອັນຢຸດໄປນີ້ນະ. ໂດຍ ເປັນໂຄວິດ. ກໍເລີຍແບບເຂົາເຈົ້າກໍປິດກິດຈະການໄປເລີຍນີ້ເນາະ. ໂດຍ ແບບ 4-5 ປີແລ້ວ. 4-5 ປີແລ້ວທີ່ວ່າປິດໄປນີ້ ພີ່ນ້ອງເອີຍເນາະ. ເຂົາເຈົ້າຍັງມີໂອກາດ ເຂົາເຈົ້າຊິກັບມາເຮັດອີກບໍ່ນີ້? ມັນເປັນກ່ຽວກັບ ເຮັດກ່ຽວກັບຫຍັງເກາະ ພໍຮູ້ຢູ່ບໍ່? ແບບວ່າເຂົາເຈົ້າອັນ ແບບກໍ່ຊົງກໍ່ສ້າງນີ້ບໍ່ ຫຼືວ່າຮັບເໝົາກໍ່ສ້າງບໍ່? ຢ້ານວ່າອັນນັ້ນເນາະ ແບບບາງເທື່ອກໍຄືເຮົາແຫຼະ ບາງເທື່ອກໍມັນຂາດເຂີນນີ້ແຫຼະ ບາງເທື່ອກໍມີ ບາງເທື່ອບໍ່ມີ ເຮົາບໍ່ຮູ້ຈັກ ບໍລິສັດກໍມີ ບາງຄົນກໍຂາດເຂີນກໍມີ. ບໍ່ ອັນຄົນລາວອັນເທິງນີ້ບໍ່ ເພິ່ນມາເຮັດແຕ່ກີ້ແຕ່ກ່ອນເດນີ້? ແຕ່ກ່ອນນີ້ໜ້າຕາກັນຊ່າງ. ແມ່ນ. ຈັກຄົນທາງໃດ ທາງຫ້ວຍຊານບໍ່ ເຂົາວ່າ. ຈັກຄົນທາງໃດນະ ແຖວບ້ານຫ້ວຍຊານພຸ້ນ. ແມ່ນ. ແຕ່ເຂົາມາເຮັດນີ້ ເຮົາບໍ່ເຄີຍກ້າເຂົ້າເລີຍ ເຮົາຢ້ານຈີນຢູ່ນີ້. ນີ້ເຮົາລືມ ເຂົາໃຫ້ມາເຝົ້ານີ້ ເຮົາມາຈົນມາຢູ່ນີ້. ຄືແບບເຈົ້າລຶ້ງກັບຄົນທີ່ວ່າເຂົາເຈົ້າແປພາສາຈີນນັ້ນ. ໂດຍ. ແມ່ນບໍ່? ໂດຍ. ເປັນສ່ຽວລາວອີ່ຕົນ ເຮົາໄປປຶບ ເຮົາປະເມຍ. ເຈົ້າເລີກກັບເມຍເຈົ້າ ແລ້ວກໍຄືແບບລາວອັນແນະນຳໃຫ້ເຈົ້າມາເຝົ້າຢູ່ນີ້. ໂດຍ. ບັດນີ້ລາວວ່າເຮັດສ່ຽວ ວ່າສ່ຽວເຈົ້າມາຢູ່ໂຮງງານນຳເຮົາ ຊີວິດລາວກໍຢູ່ນີ້. ລາວໄປໃສບັດນີ້? ລາວກໍຢູ່ບ້ານຫ້ວຍຊານອີກ. ເອົາໂຮງງານອັນດຽວກັນນີ້ນະ? ແມ່ນ. ຢູ່ໂຮງງານຕ່າງຫາກອີກ. ອໍ. ລາວວ່າຢູ່ນຳເຮົາສ່ຽວ ລາວວ່າ ແຕ່ຂ້ອຍໃຫ້ເດືອນໂຕນີ້ໂຕນີ້ລ້ານໜຶ່ງ. ລະໃຄໄດ້ເຈົ້ານອນລະລ້າ ລາວວ່າ. ແມ່ນຢູ່. ລະນຶກມາ ນຶກວ່າພໍໄດ້ຊື້ເຂົ້າໃຫ້ລູກກິນເນາະ. ໂດຍ. ນ້ອງ ມາລະ ມັນວ່າເຫັນເຮືອນຢູ່ ເຂົາເຈົ້າບໍ່ມີບ່ອນຢູ່ບ່ອນນອນ ລາວວ່າ. ໃຫ້ນອນຢູ່ນີ້ດີກວ່າ ລາວວ່າ. ລາວກໍມາເຝົ້າເຄື່ອງນີ້ແຫຼະ. ຫຼານມາຢູ່ພີ້ກໍໄດ້ ດຽວ ມາຢູ່ນຳກັນກັບພໍ່. ວ່າເຝົ້າ ວ່າບອກວ່າແບ່ງແຫຼະ ໃຫ້ເຈົ້າຢູ່ລະລ້າ ລາວວ່າ. ລາວວ່າໂດຍ ມື້ນີ້ເຮົາກໍມາຢູ່ເລີຍ. ຫາກໍເຝົ້າໄດ້ 2 ປີເນາະເຈົ້າເນາະ. ໂດຍ. ແລ້ວນີ້ມັນເຊື່ອເຮົາກໍເຄື່ອງຫຍັງກໍບໍ່ໄດ້ເຊື່ອເຊຍເລີຍແມ່ນບໍ່? ແຕ່ເກົ່າຄົນບ້ານອຸດສາ ບ້ານກິນຢາງ ເຝົ້າອີຕານັ້ນ ກໍເອົາໄປເບິດ ເຂົາລັກໄປເນາະ. ໄປຈັກນຳລາວ ແຕ່ລາວເອົາອອກຕານັ້ນໃຫ້ເຮົາຢູ່. ຢູ່ແລ້ວ ເຂົາກໍຊິອັນລັກນູ້ນລັກນີ້ໄປແລ້ວ ເຂົາເຈົ້າຈັ່ງໃຫ້ເອົາອອກ. ແກັດກໍມີເນາະ. ໂດຍ. ແກັດເບິດແລ້ວບໍ່? ໃຊ້ໄດ້ຢູ່ບໍ່? ໃຊ້ໄດ້ໝົດ ເຄື່ອງເຂົາຍັງແບບຍັງບໍ່ໃຊ້ເລີຍ. ຍັງໃໝ່ໆຢູ່ເນາະ. ຍັງແບບເຂົາບໍ່ໄດ້ເປີດ ຍັງບໍ່ໄດ້ໃຊ້ເລີຍນະ. ລະບັດນີ້ເຮົາກໍຢູ່ ລະວ່າເພິ່ນເຊຍ ລະກໍບອກຕົງໆ ເພິ່ນເຊຍເຄື່ອງຈະຮັບຜິດຊອບເດ້. ໂດຍ ເຮົາວ່າເຮັດໄດ້ ໜຶ່ງສອງມາລະວ່າ ເຈົ້າບໍ່ມີເງິນຢູ່. ເອົາ ສົມມຸດວ່າເຈົ້າບໍ່ຢູ່ ໃຜເຝົ້າແທນເຈົ້າ? ບາງເທື່ອກໍລູກເຮົາທີ່ໃຫ້ຂອງມີ ເຫັນເຮົາວຽກຢູ່ເຮືອນນະ. ເຮົາບາງເທື່ອເສຍຫຍອກເສຍຫຍ້າບໍ່ ໃຫ້ພໍ່ບາງເທື່ອ ແນວນັ້ນ ມາເຝົ້າແທນ. ໂດຍ. ກໍຄືແບບເພິ່ນກໍໃຫ້ເຮັດຄວາມສະອາດນຳບໍ່ ຫຼືແນວໃດ? ແບບວ່າພວກອັນ ເຮົາແຫຼະ ທາງໃໝ່ໆນີ້ເຮົາຈູດ. ທີ່ວ່າມັນຮົກມັນຫຍັງນີ້ໄດ໋ ມັນທຶບນີ້ໄດ໋. ເຮົາສະອາດແລ້ວ. ອໍ ອັນເອົາເຈົ້າຕັ້ງລັດ. ອໍ ລາວຕັດເນາະ. ໂດຍ. ຕັດຍຸງຕັດຫຍ້າພ້ອມ ແຕ່ເນີ້ຍ ຄະແນນຍາມອັນນັ້ນນີ້ກໍຄືແຮງຊິໂປ່ງຄັກແຫຼະ ຍາມຝົນຕົກເນາະ. ຕົ້ນ ພີ່ນ້ອງເອີຍເນາະ ຕົ້ນຫຍ້າເນາະ ຫຍ້າແບບແຂງໆນະເນາະ. ໂຮງງານເພິ່ນກໍຕັ້ງມາໄດ້ຫຼາຍປີເຕີບແລ້ວເນາະ. ຫຼາຍປີແລ້ວເຂົາບໍ່ເຮັດ. ຄົນງານນີ້ຄືຊິຫຼາຍຮ້ອຍຊີວິດຢູ່ ຄິດວ່າ ເພາະວ່າບໍ່ຮູ້ວ່າເຮັດກ່ຽວກັບຫຍັງແຫຼະ ພີ່ນ້ອງເອີຍເນາະ. ກ່ຽວກັບຫຍັງເຂົາບໍ່ຮູ້ ເຫດຜົນເຂົາ. ມີໂອກາດຊິໄດ້ໄປເຮັດວຽກໝ່ອງໃໝ່ຢູ່ບໍ່? ເຈົ້າ. ຄັນມີໂອກາດຢາກເຮັດຢູ່. ລູກກັບພໍ່ຄືກັນບໍ່ພີ່ນ້ອງ? ຄືຢູ່ເນາະ ສະເພາະຈັ່ງໄດ້ມາຢູ່ນຳກັນເນາະ ນ້ອງລຽງກັບພໍ່ນີ້ພີ່ນ້ອງເອີຍ. ຄືຢາກໄປເຮັດວຽກຫຍັງ ສົມມຸດວ່າມີວຽກເຮັດ? ຕາມເຂົາໃຫ້ເຮັດ ເຮັດ ຕາມເຂົາຕ້ອງການຢາກເຮັດ ເຫັນເຮັດໄດ້ກໍເຮັດ. ບໍ່ ສົມມຸດວ່າເຈົ້າຊິໄປເຮັດຫັ້ນນະ ເຈົ້າຈະເຮັດວຽກຫຍັງ? ເຮົາຍັງບໍ່ຮູ້ຈັກຊິເຮັດວຽກຫຍັງ. ແຕ່ກີ້ແຕ່ກ່ອນເຈົ້າເຮັດວຽກຫຍັງ? ເຮົາບໍ່ເຄີຍເຮັດວຽກ ເຮົາມີແຕ່ແບບ ເຮົາໃຫຍ່ມາມີແຕ່ສູ້ເຮັດຢູ່ເຮືອນໂລດ. ເຫັນເຮົາໄດ້ລົດໄດ້ລາງນີ້ວ່າເຮົາເຮັດກ້ວຍ ແຕ່ກີ້ແຕ່ເຮົາຂຶ້ນໃໝ່ຫັ້ນນີ້ ແຕ່ເກົ່າເວີດແປນກໍບໍ່ມີ ພໍ່ແມ່ເຮົາທຸກອີ່ຫຼີ ແຕ່ນ້ອງເຮົາຍັງນ້ອຍ. ບັດນີ້ເຮົາກໍ ແມ່ເຮົາກໍໄດ້ລູກນ້ອຍໆ ນ້ອຍໆ ບອກ ບັດນີ້ກໍ ເຈົ້າເປັນຄົນລູກຄົນແລກເດ້ເນາະ. ໂດຍ ບັດນີ້ເຮົາກໍລ້ຽງເຂົາ. ບໍ່ເປັນຫຍັງ. ບັດນີ້ເຮົາກໍລ້ຽງເຂົາແບບ ເຂົາແບບບໍ່ມີໃຜລ້ຽງ ກັບພໍ່ແມ່ກໍເຮັດໄຮ່ນະ ເຮົາລ້ຽງເຂົາ ບັດນີ້ເຂົາໃຫຍ່ມາພໍດີເຮົາກໍເພິ່ນເປັນບ່າວ ບໍ່ມີລົດຂີ່ວ່າ ຢ່າຫຼິ້ນຊອກຜູ້ສາວແຕ່ກີ້ນະ. ໂອ້ ແຕ່ກີ້ລົດແພງຕິ? ເອີ ບໍ່ ແຕ່ກີ້ບໍ່ແພງ ລົດຮອນດ້ານີ້ 6 ລ້ານ 5. ມັນແມ່ນບໍ່? ໂດຍ. ເອີ ແລ້ວບັດນີ້ເຮົາປູກ ພໍດີເຂົາວ່າເປັນລາຄາກ້ວຍ ເຮົາກໍປູກກ້ວຍ ຊູກ້ວຍແລ້ວ ແລ້ວບັດນີ້ຈັ່ງໄດ້ລົດ ເຂົາໃຊ້ວຽກຊາວສວນໃຫ້ເງິນ. ໃຊ້ລົດຄັນແລກເຈົ້າ? ລົດຄັນແລກຢູ່ເຮືອນ. ລົດທີ່ວ່າ ລົດອີ່ຫ້າງ ທີ່ວ່າຫ້າງໆ ທີ່ວ່າເຮັດພວງຫັ້ນບໍ່? ແມ່ນ. ເອີ ແຕ່ລົດຕົວນີ້ເຮົາຂາຍມັນ. ເອີ ຂາຍມັນ ຂາຍລົດ ຊື້ລົດຕົວນີ້. ເຮົາເຮັດແບບ ເຮົາແບບວ່າເຮົາສູ້ ແຕ່ເຮົາເປັນບ່າວ ບອກວ່າແບບເຮົາເຮັດແລ້ວແຕ່ຄົນໃໝ່ນີ້ຈະໄດ້ລົດລາງ ບັດນີ້ພໍໄດ້ເຮືອນໄດ້ນັ້ນ ເຮົາໄດ້ສູ້ບັດນີ້. ນັ້ນແຫຼະ ແບບວ່າເຖິງຄຸມື້ນີ້ພໍ່ແມ່ເຮົາເຖົ້າແລ້ວ ບັດນີ້ ດຽວນີ້ເຮົາບໍ່ເຮັດ ເຮົາເຝົ້າໂຮງງານ ແຕ່ກີ້ເຮົາບໍ່ໄດ້ຢູ່ເຮືອນ ມັນແມ່ນຊິຍອງ. ແຕ່ກີ້ບໍ່ໄດ້ຢູ່ເຮືອນເລີຍ ບໍ່ໄດ້ຢູ່ເຮືອນເລີຍ ເຮັດ ມີແຕ່ບຸກເບີກ ປູກມັນ ປູກມັນ ປູກກ້ວຍຕິ? ໂດຍ ດຽວນີ້ກໍເຮົາເຮັດຜູ້ດຽວ ເຮົາກໍສ່ວນໜຶ່ງ ສອງສ່ວນ ເຮັດຈຸງນຳເຂົາ ຈຸງນຳອ້າຍເຂີຍເຂົາອີ່ຫຼ້າ ພໍໄດ້ອັນນັ້ນຕິ? ໂດຍ ເຮົາເຮັດຜູ້ດຽວ ສ້າງຮູ້ຈັກຢູ່ ເຮັດຜູ້ດຽວ ແຕ່ແບບບໍ່ມີໃຜເບິ່ງ. ສາວລາກັບເຈົ້າເປັນ ອັນແມ່ລາວເປັນແບບພີ່ນ້ອງທາງໃດ? ທາງພໍ່ເຈົ້າ? ທາງພໍ່. ອໍ ທາງພໍ່ເນາະ. ໂດຍ ແບບຄືແບບລາວ ພໍ່ເຈົ້າເປັນອ້າຍບໍ່? ເປັນອ້າຍພໍ່ສາວລາ. ໂດຍ ເປັນອ້າຍເລີຍ. ເອີ ແຕ່ລູກປ້າລູກລຸງ. ແບບພີ່ນ້ອງແທ້ໆບໍ່? ບໍ່ແມ່ນ ພີ່ນ້ອງແບບລູກປ້າລູກລຸງ. ເອີ ແບບຫ່າງໆແນວນັ້ນນະ. ໂດຍ ພີ່ນ້ອງເອີຍເນາະ ແຕ່ກະເປັນພີ່ນ້ອງກັນຫັ້ນແຫຼະ ເວົ້າງ່າຍໆເນາະ ຄືແບບເພິ່ນບ້ານໃກ້ກັນ ເຮືອນໃກ້ກັນ ພີ່ນ້ອງເອີຍເນາະ ທັງອັນນ້ອງດອກແຄ ຫຼືວ່ານ້ອງ ນ້ອງດອກແຄ ແມ່ນ FC ເພິ່ນຕັ້ງໃຫ້ ນ້ອງລ້ຽງນີ້ຊິຕັ້ງໃຫ້ຊື່ແບບໃດ ນ້ອງລ້ຽງ ນ້ອງຫຍັງ ສາວໃຕ້ບໍ່? ເອີ ສາວໃຕ້ ເອົາເພິ່ນຮ້ອງເພງມ່ວນເດ້ ພີ່ນ້ອງເອີຍເນາະ ສຽງລາວດີຈ້ະ ລູກສາວ ມັນຈື່ບໍ່ໄດ້ເພງກໍຮູ້ ສາວລ້ຽງນີ້ເປັນ ພໍ່ສຽງດີບໍ່ ຫຼືວ່າແມ່ສຽງດີ? ເຮົາ ຮະ ເຮົາເປັນຮ້ອງເພງ ເຂົາກໍ ແຕ່ເຮົາບໍ່ເປັນຊື່ ເປັນຮ້ອງເພງ ເຂົາຍື່ນເງິນຄືກັນນະ ຕອນຮ້ອງເພງຢູ່ກິນຢາງ ເຂົາກໍມາຍື່ນເງິນ ເຂົາເອົາມ່ວນ. ເອີ ໄປໆ ເອົາໃນຫ້ອງນີ້ຕາຍ ນັ້ນເຈົ້າ ໄປຈ້ອຍ ໄປບອກເຈົ້າ ຢາກບອກຂ້ອຍເນາະ ມີແຕ່ຊິໃຫ້ເຈົ້າໂຊລູກຄໍແລ້ວຈັກບາດ. ເອົາ ລ້ຽງ ເອົາໄປນັ່ງຫັ້ນ ໃຫ້ພໍ່ເຈົ້າມານັ່ງນີ້ ເພງທີ່ເຈົ້າຖະໜັດເນາະ. ເອົາເພງລາວກໍບໍ່ຖະໜັດ. ເອີ ເພງທີ່ເຈົ້າຮ້ອງໄດ້ຈັກທ່ອນໜຶ່ງກໍໄດ້ດອກ ເພງ ເພງບໍ່ສຸດ. ມາພີ້ລະ ເອີ ເອົາໄມໃກ້ໆພໍ່ດູ ເພງ ນີ້ປະ ເອີ ນັ້ນແຫຼະ ເອີ ເພງຫຍັງລະ? ເພງໄອ້ນ້ອງຕິໄອ້ຈົນ. ເອີ ນັ້ນແຫຼະ ຈັດໄປ ຈັດໄປ ເດີ ເມຍປະເດີ. ໂອເຄ ໂອເຄ ເອົາ ໂອ້ຍ ເຮົາຢາກອາຍໆ. ບໍ່ຕ້ອງອາຍດອກ ຮ້ອງໂລດເນາະ ລ້ຽງເນາະ. ໂດຍ ແມ່ນ້ອງຕິອ້າຍນີ້ຈົນເງິນທອງ ທຸກຍາກປາກໝອງ ແລ້ວບໍ່ໃຫ້ນ້ອງແຍກທາງ ຕ້ອຍຕ່ຳຂີ້ດິນ ຊັບສິນບໍ່ມີຈັກຢ່າງ ພໍ່ແມ່ນ້ອງເລີຍກ້ານດ່າ ເກີດມາຮັກເລີຍມື່ນມົນ ອ້າຍນີ້ຂໍໂທດເຈົ້າດອກການດ່າ ອ້າຍນີ້ນາ ເກີດມາເປັນຄົນທຸກຈົນ ພໍ່ແມ່ຂອງນ້ອງບໍ່ຕ້ອງລ້ຽງລູກຂອງຕົນ ຫາກນາງໄດ້ເກີດເມີນມົນ ໜ້າໂຄດຈົນໃຈ ໜ້າມົນ ອ້າຍນີ້ຈົນແຕ່ນ້ອງວ່າ ຄຳແມ່ນ້ອງເວົ້າ ສາຍຍັງຈຳໄວ້ໃນໃຈ ຜູ້ຕົວວ່າຈົນ ບໍ່ຕ້ອງໄປໃຫ້ບອກໄກ ຄຳນີ້ແມ່ນ້ອງບອກອ້າຍ ມັນເຈັບຫົວໃຈຄົນຈົນ ຊາດນີ້ບໍ່ມີບຸນວາສະໜາ ບໍ່ເສີດການນາ ອ້າຍລາໄປຫາໜ້າມົນ ຊາດໜ້າຊາດນີ້ ອ້າຍນີ້ຍັງພົບອີກຕົນ ຊາດນີ້ອ້າຍເກີດມາຈົນ ຕຳຕ້ອງທົນ ຂໍລານ້ອງໄປ. ພໍແລ້ວ. ໂອ້ ສຸດຍອດ ສຸດຍອດ ສຽງດີ ດີ ດີ ເອົາພີ້ລະ ເປັນແນວໃດນະ? ຕອນນັ້ນເຮົາຮ້ອງເພງ ເປັນແນວໃດຄືໄຫ້? ເຮົາຮ້ອງເພງຢູ່ກິນຢ່າງນ້ຳຕາຕົກ ເຂົາວ່າໄຫ້ຫຍັງ ເຮົາແບບ ເຮົາວ່າ ເຮົາກະຫຼາຍເມຍແບບຍ້ອນເຮົາທຸກຍາກ ເມຍເຮົາ ເຮົາບໍ່ໄດ້ຢາກມີຫຼາຍເມຍ ບໍ່ ແບບວ່າຍ້ອນແບບເຮົາຢູ່ຜູ້ດຽວນີ້ ເຮົາວ່າຍ້ອນປັດຈຸບັນນີ້ ເຮົາວ່າໃສ່ລັກເຂົາ ເຂົາກໍນຳຄິດ ເຂົາອີ່ຕົນເຮົາ ເຮົາວ່າຍ້ອນເຮົາແບບຍ້ອນສັງສາບໍ່ຮູ້ບໍ່ມີ ເຮົາວ່າທຸກຍາກ ຈັ່ງຊິເມຍປະ ເຮົາວ່າໃສ່ລາວ. ເປັນຫຍັງ ເປັນຫຍັງ ເປັນຫຍັງ? ເອີຍເນາະ ເຮີ້ຍ ພີ່ນ້ອງເອີຍ ເພາະສຽງເຈົ້າດີເນາະ. ບໍ່ ເຮົາໄປຮ້ອງຢູ່ນັ້ນ ເຂົາ ຕອນນັ້ນເຈົ້າຮ້ອງຢູ່ໃນງານຫຍັງ? ງານແຕ່ງ? ບໍ່ ແບບເຮົາຮ້ອງນັ່ງຫຼິ້ນແບບ ນັ່ງຫຼິ້ນທົ່ວໄປ ກິນເຫຼົ້າກິນເບຍ ສັງສັນ. ໂດຍ ເຂົາວ່າເຫັນງານມື້ນັ້ນຢູ່ກິນຢາງ ເຂົາໂທໃຫ້ເຮົາມາຮ້ອງເພງ ເຮົາບໍ່ຢາກ. ເຮົາວ່າເປັນໜັງສືນະ ເປັນໜັງສືກໍໂອເຄຢູ່. ເຈົ້າອ່ານໜັງສືບໍ່? ເຈົ້າກໍອ່ານໜັງສືບໍ່ໄດ້ຫວາ? ເຮົາບໍ່ໄດ້. ອໍ ແຕ່ເລື່ອງຮ້ອງເພງນັ້ນ ຜູ້ໃດກໍວ່າໂອເຄດີ ເຂົາວ່າ. ແມ່ນໆໆ ສຽງເຈົ້າສຽງໃສດີອະ ແບບວ່າຂະໜາດຂ້ອຍຟັງຄັ້ງແລກກໍຍັງວ່າ ໂອ້ ນ້ອງລ້ຽງໄດ້ ສະແດງວ່າໄດ້ສຽງຈາກພໍ່ ພີ່ນ້ອງເອີຍເນາະ. ກໍຄືແບບສຽງລາວນີ້ ໂອ້ ມ່ວນເດ້ ຮ້ອງເພງນີ້ ໂອ້ ສຸດຍອດ ເບົາດີ ຄັກໆໆໆ ຄະແນນວ່າໄປເປັນນັກຮ້ອງກໍໄດ້ເດ້ ພີ່ນ້ອງ ນັກຮ້ອງຕາມວົງ. ບໍ່ ແຄ່ເຮົາ ຄະແນນວ່າລາວເປັນໜັງສືນະ ເຮົາເປັນໜັງສື ເຮົາຍອມຮັບວ່າເຮົາໂອເຄຢູ່. ຕ້ອງໄດ້ແນ່ນອນເລີຍເນາະ. ໂດຍ ໄປຫາອັນບ້ອງ ອັນຮ້ອງໃນວົງໃນຫຍັງຫັ້ນນະ ໄດ້ ພີ່ນ້ອງເອີຍ. ໂອ້ ອັນນີ້ຄືແບບໄປເບິ່ງໃນໃສຊະ ອັນເພງທີ່ວ່າເຈົ້າຮ້ອງ ໂຕນີ້ນັ້ນແບບວ່າແຕ່ກີ້ແບບເຄີຍແບບເຮົາຮ້ອງ ແບບເຮົານັ່ງຫຼິ້ນແບບຟັງເດ້ ຟັງຢູ່ ຟັງຢູ່ ແບບຢູ່ສະດອກຊີດີ ແຜ່ນຊີດີ. ອໍ ແຜ່ນຊີດີ. ໂດຍ. ແຕ່ກີ້ຍຸກແຜ່ນຊີດີເນາະ. ໂດຍ. ແມ່ນ ຟັງແລ້ວແບບນີ້ເຮົາແບບໃຈເຮົາມັກ ເຮົາຄິດອອກເຮັດເພງ. ຂະໜາດວ່າອ່ານໜັງສືບໍ່ໄດ້ນະ ມັນຕ້ອງໃຊ້ຄວາມຈຳເນາະ. ໂດຍ. ແບບວ່າເຮົາ ຄວາມຄິດວ່າຊີວິດຂອງເຮົາແບບຂອງເພງນີ້ເລີຍ. ມັນອອກມາຄ້າຍໆຄືເພງເລີຍຊີວິດ. ໂດຍ. ແບບ ຊື່ເພງຫຍັງແລ້ວກໍກິນນີ້ເຈົ້າວ່າ? ເພງແມ່ນ້ອງຕິອ້າຍຈົນ. ແມ່ນ້ອງຕິ ແມ່ນ້ອງຕິອ້າຍຈົນ. ໂດຍ. ເນາະ. ແບບສະໄຕແບບເຮົາເອົາລູກເມຍກໍແບບເຂົາປະປັດຈຸບັນ ສຸດທ້າຍແບບວ່າເຮົາຍ້ອນບໍ່ມີນີ້ແຫຼະ ເຮົາຄິດໄປຄິດມາ. ເພິ່ນປະເຮົາກໍຍ້ອນເຮົາບໍ່ມີ. ແມ່ນ. ເຮົາທຸກ. ແມ່ນ. ເນາະ. ພີ່ນ້ອງເອີຍເນາະ ຄຸມື້ນີ້ຄືຊິຍັງບໍ່ຄິດອັນເລື່ອງຄອບຄົວດອກເນາະ. ກໍຄິດຢູ່ ແຕ່ບໍ່ ແຕ່ຢ້ານບໍ່ກຸ້ມເຂົາບໍ? ແມ່ນ. ເຮົາກໍຊ່ວງນີ້ບໍ່ໄດ້ໄປໃສ. ເຮົາກໍໄປຫຼິ້ນແຕ່ຄືນ. ສົມມຸດວ່າໄປ ເພິ່ນມາແລ້ວກໍຊິມີພາລະອີກເດ້. ສົມມຸດວ່າໄປມີຄອບຄົວອີກຫັ້ນນະ. ໂດຍ. ອໍ ເຮົາຢາກເອົາເຂົາກໍເຮົາບໍ່ຕ້ອງແບບຊັດເຈນວ່າຈັກແນວໃດ ບາງເທື່ອເຮົາຢ້ານແຕ່ຜ່ານມາແບບເຂົາປະອີກ ເຮົາຄິດແນວນັ້ນ. ແຕ່ເຮົາກໍແລ້ວ ເຮົາກໍຢູ່ເທົ່າດຽວນີ້ເລີຍ. ແບບເຮົາຄິດແບບ ລູກສາວໃຫ້ພໍ່ຮ້ອງເພງ ເປັນໄດ້ຫຼ້າ ມານັ່ງພີ້ໃກ້ໆພໍ່ດູ. ເອີຍ ນ້ອງລ້ຽງ ພີ່ນ້ອງເອີຍເນາະ. ເປັນໄດ້ກໍຄວາມຮູ້ສຶກເປັນຈັ່ງໃດ? ເອົາລະ ເອົາ ບອກ FC ດູ ເປັນຫຍັງ? ພໍ່ຮ້ອງເພງເພິ່ນໃຫ້ ເພງມັນເຂົ້າໃຈ. ອໍ ມັນເຂົ້າກັບຊີວິດ. ມັນໂດນໃຈວ່າຊັ້ນຊະເນາະ. ຄືແບບເວລາລາວຮ້ອງກໍເພງມັນຊິສື່ອອກມາວ່າ ຄ້າຍໆຄືແບບພໍ່ນ້ອງລ້ຽງນີ້ເພິ່ນບໍ່ມີຫຍັງໃຫ້ເມຍເນາະ. ແມ່ນ້ອງ ອີຫຍັງແຫຼະ ແມ່ນ້ອງຕິອ້າຍຈົນເນາະ. ແມ່ນ້ອງຕິອ້າຍຈົນ. ໂອ້ ນອກຈາກເພງນີ້ ເພງອື່ນໄດ້ບໍ່? ເພງຫຍັງນະ? ທີ່ເຈົ້າຮ້ອງໄດ້. ເພງຫຍັງນະ? ກ່ຽວກັບເພງອັນທີ່ວ່າເຈົ້າຮ້ອງນີ້ແຫຼະ ມີເພງ ຮະ? ຈັກຊິເພງຫຍັງ. ຄິດບໍ່ອອກຈະເພງຫຍັງ. ຈັກຊິເພງຫຍັງ. ໄດ້ສ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງ ໄດ້ມ່ວນນຳກັນແຫຼະເນາະ. ໂດຍ ໄດ້ຮູ້ສຽງລາວແຫຼະວ່ານ້ອງລຽງໄດ້ສຽງມາຈາກໃຜເນາະ. ກ່ອນຊິຈົບຄລິບກະເບິ່ງອີກຈັກເລັກຈັກນ້ອຍພີ່ນ້ອງ. ໂດຍ ມາເບິ່ງອັນນ່າທີ່ນອນພໍ່ນ້ອງລຽງກັບນ້ອງລຽງເນາະ ເພາະວ່ານ້ອງລຽງນີ້ນອນຢູ່ໝ່ອງນີ້ ນອນຢູ່ໃຕ້ຕີນພໍ່ ແລ້ວກະພໍ່ນອນຢູ່ເທິງຫັ້ນເນາະ. ທີ່ນອນ ໃຈດີກັບຂ້ອຍເນາະ. ເອົາ ນ້ອງໃຈດີກັບເຈົ້າບໍ່ລະ? ແມ່ນ. ສອງຄົນນອນຢູ່ນີ້ພີ່ນ້ອງເອີຍເນາະ ທີ່ນອນ ນອນຢູ່ນີ້ເລີຍເນາະ. ມັນກະເປັນ ອັນນີ້ເປັນທີ່ນອນເກົ່າເຂົາເຈົ້າເນາະ ນ້ອງລຽງເນາະ. ແມ່ນ. ແຕ່ວ່າມັນ ເຂົາເຈົ້າເປັນອີ່ຫຍັງແຫຼະ ເປັນຖານມັນພີ່ນ້ອງເອີຍ ແຕ່ຊຸມເພິ່ນກໍເອົາມາປູ ມາປູ ເຂົາກໍນອນຢູ່ຕົວນີ້. ບາດນີ້ຫົວໜ້ານັ້ນ ເຮົາຂໍນຳຫົວໜ້ານັ້ນວ່າ ລູກເຮົານອນແຕ່ຢູ່ນີ້ ແຕ່ລາວວ່າເອົາຕຽງອັນນີ້ໃຫ້ ເອົາໄປນອນເລີຍຕິ. ມັນຂາດແລ້ວຊະນະ ຕອນນີ້ມັນຂາດແລ້ວ ຂອງອັນນີ້ຂອງພໍ່ນີ້ ພໍ່ກໍເກັບມ້ຽນຄັກແນ່ ແລ້ວກໍຂອງລູກ ຂອງລູກເພິ່ນກໍນອນກັບນ້ອງໃຈດີເພິ່ນ ປະມານນີ້ແຫຼະພີ່ນ້ອງ. ມື້ນີ້ຕາມມາເບິ່ງມາຊົມເນາະ ພາ FC ມາເບິ່ງນຳກັນເນາະ ທາງທີ່ນອນນ້ອງລຽງກັບບ່າວດີເພິ່ນພີ່ນ້ອງເອີຍເນາະ. ນີ້ປະມານນີ້ແຫຼະ. ໄປຊະພີ່ນ້ອງເອີຍເນາະ ຂໍໂຕເມືອເຮືອນທາງພໍ່ຕູ້ເພິ່ນກ່ອນເນາະ ມາຫາ ດຽວເອົາອັນນີ້ໃຫ້ບ່າວດີເພິ່ນກ່ອນພີ່ນ້ອງເອີຍ. ຂອບໃຈຫຼາຍໆ. ດຽວ ມາ ມາ ມາ. ເຈົ້າກິນອັນນັ້ນຢູ່ນີ້ບໍ່ ບ່າວດີ? ກິນເຂົ້າກິນຫຍັງຢູ່ນີ້ບໍ່? ບໍ່ຈະເດົາໄວ້ຕົງໄຫນ. ຈະໂດຢູ່ນີ້ບໍ່? ລາວຍັງບໍ່ທັນກິນເຂົ້າເຊົ້າ. ຂອບໃຈ. ໂດຍ ມັນເຝົ້າພີ່ນ້ອງເອີຍເນາະ. ເມື່ອເຮົາຊິພາກິນໝາກໂມນີ້ກັບນ້ອງອັນນັ້ນ ກັບນ້ອງໃຈດີ ນ້ອງລຽງ ນ້ອງແຕງຈິງຢູ່ເຮືອນພຸ້ນແຫຼະພີ່ນ້ອງເອີຍເນາະ. ເອົາໄປປະເລີຍເດີບ່າວເດີ. ໂດຍ ມື້ໜ້າພໍ້ກັນໃໝ່ເນາະພີ່ນ້ອງເອີຍ. ໄປລ່ຳລາແລ້ວ ຢູ່ດີມີແຮງພີ່ນ້ອງ. ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງ. ໄປ ພໍ້ກັນໃໝ່. ສະບາຍດີເບິດສູ່ຜູ້.